ຢູ່ບໍ່ ຄົນທີ່ແບບວ່າຢູ່ຊື່ໆກໍຢາກງາມຂຶ້ນມາທັນທີຫັ້ນນະ? ບໍ່ແມ່ນອີ່ຫຍັງໃດ ຂ້ອຍຜູ້ໜຶ່ງກໍເປັນຄືກັນ ເພາະວ່າມື້ນີ້ນອນຢູ່ຫ້ອງຊື່ໆກໍດີຢູ່ແລ້ວ ແຕ່ວ່າຢາກອອກໄປເຮັດຜົມ ກໍເລີຍນັດຊ່າງ ແລ້ວກໍອອກໄປເລີຍຕອນ 10 ໂມງ. ຢາກເຮັດຜົມ ເພິ່ນວ່າຢາກງາມຕອນສົງການວ່າຊັ້ນເນາະ. ນີ້ຄືນ້ຳຢາທີ່ເອື້ອຍເພິ່ນໃຊ້ເດ້ ເຮົາມາເຮັດຮ້ານປະຈຳ ປະຈຳແບບໃດກ່ອນ ເຄີຍຕັດຕັ້ງແຕ່ປີທີ່ແລ້ວ ອັນນີ້ກໍຄືມາລອບສອງ ແຕ່ວ່າກໍຍັງຈື່ກັນໄດ້ຢູ່ ເພາະວ່າເປັນອິນຟູຄືກັນ. ແມ່ຄ້າຕັດຜົມກໍຄື "ฉัນเป็นทุกอย่างให้เธอแล้วนะ" ວ່າຊັ້ນເນາະ. ຕອນລາວໄປເຊເວັ່ນ ລາວກໍຄືຊື້ຂະໜົມກັບນ້ຳມາຝາກ ເພາະວ່າເພື່ອຊິເຮັດແລ້ວກໍດົນເຕີບ ແລ້ວກໍອອກໄປສັ່ງເຂົ້າກິນເນາະ ເຊິ່ງກໍຄືສັ່ງເປັນຜັດກະເພົາໝູສັບ ແລ້ວກໍເພີ່ມໄຂ່ດາວໜຶ່ງຟອງ. ບອກເລີຍວ່າລາວໃຫ້ຫຼາຍອີ່ຫຼີແໝ ຈົນຊິກິນບໍ່ໝົດ ໝົດແຕ່ກັບ ແຕ່ວ່າເຂົ້າບໍ່ໝົດ ເພາະວ່າມັນຫຼາຍໂພດ. ຈາກນັ້ນກໍຄືໝັກຜົມເຮົາໄວ້ນັ້ນ ກໍຄືໄດ້ເປັນເວລາທີ່ຈະຕ້ອງລ້າງອອກແລ້ວເນາະ. ຕອນນີ້ບອກເລີຍວ່າຂ້ອຍກໍຢາກຫຼັບ ຢາກຫຼັບເນາະ ທັງຢາກຫຼັບ ທັງຢາກຖ່າຍຄລິບ ກໍເລີຍເອື້ອຍລາວກໍເຫັນເຮົາຖ່າຍຄລິບ ກໍຄືຍົກມາແຕ່ລະອັນວ່າ ໃສ່ອັນໃດອັນໃດໃຫ້ເຮົາແດ່ ແຕ່ວ່າເຮົາກໍບໍ່ຮູ້ ກໍຖ່າຍໄປກ່ອນ ລາວກໍເວົ້າຣີວິວໃຫ້ນຳຢູ່ ແຕ່ວ່າສຽງໂທລະທັດມັນດັງ ມັນກໍເລີຍບໍ່ໄດ້ຍິນ. ແຕ່ວ່າຕອນນີ້ຂ້ອຍຂໍຫຼັບກ່ອນໄດ້ບໍ່ ເພາະວ່າມັນຢາກນອນອີ່ຫຼີ. ຕອນລາວນວດໃຫ້ນັ້ນ ບອກເລີຍວ່າສະບາຍ ສະບາຍແໝ. ຕອນນີ້ກໍຄືໄດ້ເວລາທີ່ຈະຕ້ອງລ້າງອອກແລ້ວເນາະ ແລ້ວກໍຕ້ອງມາເປົ່າຜົມໃຫ້ແຫ້ງ ເພື່ອທີ່ຈະຕ້ອງໜີບເກືອອີກເທື່ອໜຶ່ງ. ສະພາບຕອນນີ້ກໍຄືອົດຫຼັບອົດນອນມາເລີຍ ເພາະວ່າມັນຢາກນອນອີ່ຫຼີ. ເວລາຄົນມາຈັບຫົວແລ້ວ ມັນກໍຢາກທີ່ຈະຫຼັບອີ່ຫຼີ ແຕ່ພໍເວລານອນແທ້ກໍເດິກຂະໜາດ ເພາະວ່າຄາເບິ່ງໜັງ. ຫຼັງຈາກທີ່ເປົ່າຜົມໃຫ້ແລ້ວ ກໍຄືຕໍ່ມາກໍຈະມາໜີບຜົມອີກເທື່ອໜຶ່ງ ກໍຄືໜີບໄປໜີບໄປ ແຕ່ວ່າຂ້ອຍນີ້ກໍຖ່າຍຄລິບທຸກຊັອດໄວ້ເລີຍເນາະ. ຕອນນີ້ກໍຄືລຽບຮ້ອຍແລ້ວ ແລ້ວກໍຈະມາຕັດປາຍມັນອອກແດ່ຈັກໜ່ອຍ ເພາະວ່າບໍ່ຢາກຕັດອອກຫຼາຍ ຂ້ອຍເສຍດາຍຜົມຫັ້ນນະ ແຕ່ວ່າມັນກະຍາວເກີນອີ່ຫຼີ ແຕ່ວ່າຂ້ອຍກະເສຍດາຍ ບໍ່ຢາກຕັດ. ເອື້ອຍລາວກໍເລີຍແບບວ່າເລັມໆປາຍມັນໃຫ້ເນາະ ອັນໃດທີ່ບໍ່ງາມ ອັນໃດທີ່ຂີ້ຮ້າຍ ລາວກໍເລັມໆອອກ ຄືຕາມທີ່ເຫັນເລີຍ. ແລ້ວສະພາບອອກມາທີ່ໄດ້ກໍຄືງາມສົມໃຈອີ່ຫຼີ ເພາະວ່າຢາກໄດ້ຜົມຍາວໆ ບໍ່ຢາກໄດ້ຜົມສັ້ນໆຫັ້ນນະ. ບອກເລີຍວ່າຕອນໄປເຮັດຜົມນີ້ກໍຄືສະໜິດກັບເອື້ອຍເຈົ້າຂອງຮ້ານເສີຍເລີຍ. ລາວບອກວ່າຕໍ່ໄປກໍຄືຊິໄດ້ຂຶ້ນມາໄດ້ຕັດຜົມໃຫ້ຂ້ອຍແລ້ວ ເພາະວ່າຜົມມັນຍາວໂພດເນາະ. ພໍລາວຕັດແລ້ວ ລາວກໍຄືຈະໜີບໃຫ້ອີກເທື່ອໜຶ່ງເນາະ ເພື່ອແບບຄວາມຊົວຄວາມໝັ້ນໃຈວ່າງາມແລ້ວ ງາມອີ່ຫຼີ. ໂອເຄ ດຽວໃຫ້ເບິ່ງຕອນເຮັດແລ້ວນີ້ເລີຍເນາະ. ຕອນເຮັດແລ້ວກໍຄືງາມແບບນີ້ເລີຍ. ເອື້ອຍລາວກໍຄືເປັນກັນເອງສຸດໆ ດຽວຂ້ອຍຊິຖ່າຍຄລິບໃຫ້ວ່າຊັ້ນ. ທາງນີ້ກໍຄືບໍ່ປະຕິເສດເລີຍເນາະ ຂໍແຄ່ແບບຢາກຖືກ້ອງໃຫ້ ກໍຄືພ້ອມສະເໝີ. ຕອນນີ້ກໍໃສ່ທັງຟິວເຕີ ໃສ່ທັງໜ້າສົດໄປເລີຍ. ມື້ເຊົ້າກໍຄືບໍ່ໄດ້ແຕ່ງໜ້າເລີຍ ເພາະວ່າຂີ້ຄ້ານຫັ້ນນະ ກໍເລີຍອອກເລີຍ. ຈັ່ງໃດກໍຕ້ອງໄດ້ລ້າງອອກຂອງເກົ່າ ເພາະວ່າມາເຮັດຜົມຫັ້ນນະ. ໃຜສົນໃຈຢາກມາເຮັດກໍຄືເຮົາເຮັດຢູ່ຮ້ານນີ້ເດີ ມາເຮັດຕາມໄດ້ເລີຍ. ເອື້ອຍເຈົ້າຂອງຮ້ານໃຈດີ ເປັນກັນເອງສຸດໆ. ຂອບຄຸນຄ່ະ ມື້ນີ້ກໍຄືພໍໃຈຫຼາຍ.